ທໍລະມານບໍ່ ຄັນນັ້ນ? ດຽວນີ້ຍັງຄັນບໍ່? ທໍລະມານ ຄືບໍ່ໄດ້ນອນ. ບໍ່ໄດ້ນອນເລີຍ. ເຮັດຈັ່ງໃດນ້ອງຕຸ້ມ ລຸກມາເກົາບໍ່? ໂດຍ. ເກົາມັນມື້ມັນຄືນ. ຕາຍແລ້ວ ອາກວາງກໍໄດ້ນອນຢູ່ບໍ່ ເມຍຄັນນະ? ນອນຫຼັບຝັນດີເນາະ. ເຈົ້າບໍ່ໄດ້ຄັນ. ບໍ່ຢາກໃຫ້ນ້ອງຕຸ້ມໄປຝັງເຂັມກ່ອນຫວາ? ເຈົ້າຍັງບໍ່ຢາກ. ເປັນຫຍັງຄືບໍ່ຢາກອາກວາງ? ຢ້ານບໍ່ມີລູກ. ເຈົ້າຢາກໄດ້ລູກໄວໆນີ້. ເຮັດແນວໃດອາກວາງ ຄືຄິດແບບນັ້ນ? ເຈົ້າຊິລ້ຽງກໍເຈົ້າກຸ້ມຢູ່ບໍ່? ວຽກກໍບໍ່ມີເຮັດ ເຈົ້າຊິເອົາໃສມາໃຫ້ລູກກິນອາກວາງ? ວ່າເປັນເຈັບເປັນໄຂ້ເດ້ບັດນີ້. ຄັນສົມມຸດວ່າບໍ່ມີໃຜເຂົ້າມາ ບໍ່ລີບໍ່ໃຈ ແລ້ວກໍຂ້ອຍບໍ່ໄດ້ເຂົ້າມາ ຊິເຮັດແນວໃດອາກວາງ? ຊິກຸ້ມຢູ່ບໍ່? ສະບາຍດີທ່ານຜູ້ຊົມທຸກໆທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງກະປີ Channel. ມື້ນີ້ເຮົາມາຫານ້ອງຕຸ້ມຢູ່ເຮືອນອາກວາງພີ່ນ້ອງ. ນ້ອງຕຸ້ມນະຫາກະກັບ ມື້ກີ້ນີ້ພີ່ນ້ອງ ເຮົາເຂົ້າໄປເຮືອນຂອງແມ່ນ້ອງຕຸ້ມ ຫຼືວ່າເຮືອນຂອງນ້ອງຕຸ້ມຢູ່ ມັນອັນນັ້ນພຸ້ນແຫຼະພີ່ນ້ອງ ມັນຫ້ວຍແຈ້ງພຸ້ນແຫຼະ. ໄປພັດລາວຫາກະອອກເມືອປະມານ 10 ນາທີ ເຮົາຊ້າໜ້ອຍດຽວໜຶ່ງພີ່ນ້ອງ ບໍ່ທັນ ກໍເລີຍມາຫານ້ອງຢູ່ເຮືອນພີ້. ກະໄດ້ຊື້ເຄື່ອງມາໃຫ້ນ້ອງຕຸ້ມເລັກນ້ອຍພີ່ນ້ອງ. ອັນນີ້ຊື້ໝາກແຕງຝາກນ້ອງ ແລ້ວກະມີເຄື່ອງນຸ່ງ ບໍ່ໄດ້ຊື້ມາໃຫ້ ຕອນນີ້ບໍ່ແຈເອົາໄປໃຫ້ນ້ອງຕຸ້ມລະ. ແລ້ວກະມີປາພີ່ນ້ອງ ເອົາປາໄປໃຫ້ນ້ອງຕຸ້ມໄວ້ເຮັດກິນພີ່ນ້ອງ. ຊື້ປານິນ ສ່ວນຫຼາຍເຮົາເຂົ້າມາໄດ້ກໍຊື້ປານິນມາໃຫ້ນ້ອງຕຸ້ມ. ທີ່ຈິງມັນມີຫຼາຍຢູ່ ມີຫຼາຍຄົນ ຫຼາຍອັນນັ້ນ ໄດ້ໄປຊື້ໝາກແຕງກັບປາ. ເອົານ້ອງຕຸ້ມ ເອົາໄວ້ເຮັດກິນ. ໝາກແຕງ ກິນຢູ່ບໍ່ໝາກແຕງກະ? ແຊບ ເອົາໝາກແຕງ ລອງກິນເບິ່ງແຫຼະ. ຂີ້ແນວກິນໄໝນ້ອງ ບໍ່ໃຈຫາກະຖ່າຍແລ້ວ. ເອົາ ສະບາຍດີລະ. ອໍ ມື້ນີ້ຄືໃສ່ເສື້ອຄູ່ກັນແທ້. ເອົາ ຕິດໄດ້ບໍ່ລະ? ໃສ່ສີຄືກັນເລີຍອາກວາງມື້ນີ້. ໂອ້ ໃສ່ບໍລິ ໃສ່ບໍລິໃຊ່ໄໝບໍ່? ນັດກັນຕິໃສ່ນີ້ນະ. ມື້ກີ້ນີ້ວ່າຈະເອົາເຄື່ອງມາໃຫ້ນຳບໍ່? ໂດຍ. ເຄື່ອງນຸ່ງມາໃຫ້ນ້ອງຕຸ້ມ. ມື້ນັ້ນຊື້ມາໃຫ້ມັນນ້ອຍແມ່ນບໍ່ນ້ອງຕຸ້ມ? ໂດຍ. ໃສ່ບໍ່ໄດ້ຫວາ? ໃສ່ບໍ່ໄດ້. ເອົາໃຫ້ນ້ອງຫວາ? ໂດຍ. ນ້ອງຕຸ້ມໃຫ້ນ້ອງ. ເຮົາຊື້ໄປມື້ນີ້ ອີກຊຸດບຸ. ອາກວາງກໍໃສ່ບໍ່ໄດ້ບໍ່ຕອນນັ້ນ? ບໍ່ໄດ້. ໂຕຊື້ໃຫ້ມື້ນັ້ນ ໃສ່ໄດ້. ອັນນີ້ນີ້ແມ່ນບໍ່? ດີໃຈຢູ່ບໍ່ໄດ້ມາເຮືອນລະ? ໂດຍ. ເຄິ່ງໆ. ຂ້ອຍກໍເລືອກເອງ. ເລືອກເອງ. ມາກວາງອອກມາພີ້. ເສື້ອມັນເນຍ ເລືອກເອົາເລີຍ ຊື້ເລີຍ. ເລີຍ ມາອອກມານັ່ງກັບເມຍພີ້ມາ ມັນຈັ່ງໄດ້ຍິນສຽງ. ບໍ່ຢາກໄລ່. ເອົ້າ ສະບາຍດີທ່ານຜູ້ຊົມແດ່ກວາງ. ສະບາຍດີ. ໄດ້ມາເຮືອນ ຄິດຮອດເຮືອນບໍ່ເຈົ້າກະ? ຄິດຮອດເຮືອນ. ອໍ ຢູ່ພຸ້ນກະສີ່ມື້ແລ້ວ. ໃຈຊິຂາດປິບໆຢູ່ແມ່ນບໍ່? ເມື່ອໃດເດຊິໄດ້ເມືອນີ້ນະ. ມ່ວນຢູ່ບໍ່ຢູ່ພຸ້ນອາກວາງ? ມ່ວນ. ມ່ວນເນາະ. ໂດຍ. ກັບຢູ່ພີ້ຢູ່ໃສມ່ວນກັນກັນ? ຢູ່ພຸ້ນມ່ວນ. ຢູ່ພຸ້ນມ່ວນ. ໂດຍ. ນ້ອງຕຸ້ມນີ້ຢູ່ໃສມ່ວນ? ຢູ່ພຸ້ນຄືກັນ. ມ່ວນຄືບໍ່ພາກັນໄປສ້າງໄປສາຢູ່ພຸ້ນເອົາຊັ້ນ? ໄດ້ບໍ່ ສົມມຸດວ່າ ດຽວຊິຖາມອາກວາງ ຄັນສົມມຸດວ່າຊຸມເຈົ້າໄປຢູ່ພຸ້ນ ພາກັນສ້າງກັນສາເຮັດເຮືອນເຮັດຫຍັງຢູ່ກໍໄດ້ບໍ່? ບໍ່ໄດ້ຜິດຮີດຊຸມເຈົ້າບໍ່? ບໍ່. ບໍ່ຜິດເນາະ. ສຳລັບອ້າຍເຊີ ນ້ອງຕຸ້ມ ອ້າຍວ່າຄັນເຮັດຢູ່ພຸ້ນນີ້ຊິສະບາຍກ່ອນເນາະ. ມັນໃກ້ກັບເຊໂປນເລີຍ ອອກໄປແປັບດຽວໜຶ່ງ. ຫາເຮັດວຽກເຮັດງານກໍງ່າຍ. ອີຫຼ້າກໍຢາກຢູ່ບໍ່ຢູ່ພຸ້ນ? ຢູ່ພີ້ນະຍາກອາກວາງ. ຄັນເຈົ້າຫາເຮັດວຽກນີ້ ມີວຽກຫຍັງແດ່ເຮັດຢູ່ແຖວນີ້? ບໍ່ມີວຽກເຮັດ. ບໍ່ມີຫຍັງເລີຍ. ນີ້ແຫຼະມັນຍາກຕົວນີ້ນີ້ແຫຼະ. ແຕ່ອອກໄປແຄມທາງກໍຍັງພໍແຮງລະ ອອກໄປທາງໃຫຍ່. ວຽກເຮັດກໍບໍ່ມີ. ເພາະວ່າຍ້ອນຫຍັງ? ອັນນີ້ກໍຊຸມເຈົ້າກໍຍັງບໍ່ທັນໄດ້ເຮັດເຮືອນຫຼັງໃຫຍ່ ມັນກໍບໍ່ເສຍດາຍປານໃດ. ເຮົາມ້າງ ຄັນສົມມຸດເຮົາມ້າງໝົດນີ້ກໍ ສົມມຸດຊະວ່າໄດ້ໄປຢູ່ພຸ້ນ ເອົາໄມ້ໝົດນີ້ໄປເຮັດກໍໄດ້ເນາະ. ຄັນເຮັດຫຼັງໃຫຍ່ອີ່ຫຼີລະ ມັນເສຍດາຍໄມ້ພີ່ນ້ອງ ເສຍດາຍສັງກະສີແດ່ ເພາະວ່າເຮົາຕອກມັນກໍບໍ່ຄືເກົ່າ. ອັນນີ້ນີ້ໜ້າຈະຍົກໄປໄດ້ຢູ່ເດ້ນີ້. ຍາກ ບ້ານເຮົາໄປຫາຫັ້ນຫານີ້ໄປຂາຍ ກໍໄປຂາຍຢູ່ໃສກວາງ ຢູ່ບ້ານນີ້? ສົມມຸດໄປຫາໜໍ່ໄມ້ໜໍ່ຕອກນີ້ ນ້ອງຕຸ້ມເຄີຍບໍ່ໄປຂາຍ? ໄປ. ບໍ່ຄ່ອຍ. ມີແຕ່ມາກິນບໍ່? ເອົາມາກິນ. ໂດຍ. ເຂົ້າໄປ ໄຮ່ຢູ່ນອກພຸ້ນ. ໄຮ່ຢູ່ນອກ. ປ້າວ ກະຕູບລຸກທາງ ແຄມທາງໃຫຍ່ພຸ້ນບໍ່? ໂດຍ ບ່ອນນີ້ ບ່ອນກະລຸກນອກ. ເອີ. ແມ່ນບໍ່ ກະຕູບຫຼາຍ ຂາຍ. ຄົນຢູ່ນອກເຂົາເຈົ້າມາຊື້ແມ່ນບໍ່? ແມ່ນ. ຄັນອອກໄປແຄມທາງມັນກໍບໍ່ໄຫວພີ່ນ້ອງ ມັນໄກແຮງ. ໄກ ຍ່າງ ຍ່າງບໍ່ມີລົດ. ຄືເປັນຫງອຍໆ ນ້ອງຕຸ້ມ ບໍ່ຄັກເທົ່າຢູ່ພຸ້ນແມ່ນບໍ່? ມ່ວນຢູ່ ຢູ່ນີ້ນະມ່ວນ ແຕ່ວ່າເບື່ອ ມັນບໍ່ມີຄົນລົມຫຼາຍຄືຢູ່ພຸ້ນ. ບໍ່ເຄີຍຢູ່ບ້ານມັນເອງ ບ້ານມັນ. ຢູ່ພຸ້ນມີໝູ່ ເຈົ້າກໍມ່ວນອີກຢູ່ພຸ້ນນັ້ນ. ຂ້ອຍກໍມີໝູ່ແຮງແຕກຫຼາຍ. ໝູ່ຫຼາຍຢູ່ພຸ້ນ. ໝູ່ຫຼາຍ. ມ່ວນເນາະ. ໄດ້ໝູ່ໃໝ່ຫຼາຍຢູ່ບໍ່ກວາງ? ໂດຍ. ໄດ້ໝູ່ໃໝ່ຫຼາຍ. ບໍ່ໄດ້ຕິຜູ້ສາວໃໝ່ນະ? ໂອ້ ໄດ້. ຄັນໄດ້ລະກຽມແລ້ວແຫຼະນ້ອງຕຸ້ມ ເລົາໄມ້ຄ້ອນຖ້າໂລດ ມານ້ອງຕຸ້ມ ຕາຍໂລດ. ເຫັນແບບນີ້ນະ ຮ້າຍເປັນໄດ໋ນ້ອງຕຸ້ມນີ້ນະ. ອາກວາງ ນ້ອງຕຸ້ມຮ້າຍເຈົ້າບໍ່? ບ່ອນຮ້າຍ ບ່ອນບໍ່ໄດ້ຮ້າຍ. ຄັນຮ້າຍນີ້ຮ້າຍເປັນບໍ່ນ້ອງຕຸ້ມນີ້? ອໍ ເຫັນບໍ່? ນ້ອຍໆ ໄວ້ທຳມະດາເດ້ພີ່ນ້ອງ. ເຫັນເຮົາມາຖ່າຍຄລິບເຮັດຍິ້ມເຮັດຫົວ ກໍຄືບໍ່ຮູ້ຫຍັງເນາະ ບໍ່ຮູ້ຈັກຮ້າຍ ບໍ່ຮູ້ຈັກດ່າ. ອາກວາງນີ້ເຮັດຜິດນີ້ ໂອ້ ດີແລ້ວບໍ່ນ້ອງຕຸ້ມ ບາດແຜ? ໂດຍ. ຕຸ້ມໄດ້ເຊົາລະ? ເຊົາ. ໃຊ້ເບິ່ງນະ ຈັກມື້ລະເຊົານີ້? ສາມສີ່ມື້. ສາມສີ່ມື້. ໂອ້ ທໍລະມານບໍ່ ຄັນນັ້ນ? ໂດຍ. ດຽວນີ້ຍັງຄັນບໍ່? ທໍລະມານ ເລີຍບໍ່ໄດ້ນອນ. ບໍ່ໄດ້ນອນເລີຍ. ເຮັດຈັ່ງໃດນ້ອງຕຸ້ມ ລຸກມາເກົາບໍ່? ໂດຍ. ເກົາມັນມື້ມັນຄືນ. ຕາຍແລ້ວ. ອາກວາງກໍໄດ້ນອນຢູ່ວ່າເມຍຄັນນະ? ໄດ້. ນອນຫຼັບຝັນດີເນາະ. ໂດຍ. ເຈົ້າບໍ່ໄດ້ຄັນ. ເຂົາບໍ່ໄດ້. ເບິ່ງ ໂອ້ຍ ແບບນີ້ແຫຼະ ຄັນໄດ້ລູກມານີ້ບໍ່ແມ່ນງ່າຍໆ ເຫັນບໍ່ນ້ອງຕຸ້ມ? ເຈົ້າຮູ້ລົດຊາດແລ້ວ ໄດ້ລູກມາ ທຸກບໍ່? ໂດຍ. ນັ່ງລົງກໍໄດ້ລະ ຢ້ານເຈົ້າເມື່ອຍ. ທຸກເນາະ. ໂດຍ. ຊ່ວຍຖືພາ ຖືພາ 9 ເດືອນພຸ້ນ ເກີດມານີ້ທັງຊິມາຢູ່ກຳ ທັງຊິອີ່ຫຍັງ ຊົ່ວຊິແລ້ວ ແລ້ວບັດນີ້ແລ້ວໝົດແລ້ວກໍຊົ່ວຊິໃຫຍ່. ໂອ້ຍ ຄິດເຮົາກໍຍັງເມື່ອຍຕາງແລ້ວ. ເອົາຕົວເອງໃຫ້ມັນກຸ້ມກ່ອນເດີ. ອາກວາງຍັງຢາກໄດ້ຢູ່ບໍ່ລູກນະ? ຍັງຢາກໄດ້ຢູ່ບໍ່ລູກ? ໃຫ້ມັນດົນກ່ອນ. ບໍ່ຢາກໃຫ້ນ້ອງຕຸ້ມໄປຝັງເຂັມກ່ອນຫວາ? ເຈົ້າຍັງບໍ່ຢາກ? ເປັນຫຍັງຄືບໍ່ຢາກອາກວາງ? ຮະ? ບໍ່ມັກ. ເປັນຫຍັງບໍ່ມັກອາກວາງ? ບໍ່ມັກຝັງເຂັມ. ຈະລົມກັນລະກັບນ້ອງຕຸ້ມເລື່ອງຝັງເຂັມນີ້? ລົມກັນລະ? ຍັງບໍ່ໄດ້ລົມ. ນ້ອງຕຸ້ມບໍ່ກ້າເວົ້າແມ່ນບໍ່ນີ້? ໂດຍ. ໂອ້ ນ້ອງຕຸ້ມບໍ່ກ້າເວົ້າກັບຜົວເລື່ອງຝັງເຂັມ. ມັນໄຄກວ່າໃດເດີກວາງ. ບໍ່ແມ່ນວ່າເຈົ້າຊິບໍ່ມີແລ້ວໃດ ຄັນສົມມຸດເຈົ້າຝັງເຂັມນະ ແຄ່ 2 ປີ ຫຼືວ່າ 3 ປີເທົ່ານັ້ນໜຶ່ງນະ. ນ້ອງຕຸ້ມກໍພໍດີໃຫຍ່ ຄືເຈົ້າກໍພໍດີຫາເງິນໄດ້. ບໍ່ມີງານເຮັດຈັກເມັດໃນໄທ. ຮະ? ບໍ່ມີງານເຮັດ. ມີເງິນ. ຄັນເຈົ້າບໍ່ຝັງເຂັມ ມີລູກອີກໄດ໋ກວາງ ແປັບດຽວນີ້. ມີບໍ່? ມີຫັ້ນແຫຼະ. ໂອ້ຍ ນ້ອງຕຸ້ມນະ ໃນໃຈນ້ອງຕຸ້ມຢາກຝັງຢູ່ບໍ່? ຢາກຝັງ. ອ້າຍເບິ່ງເຈົ້ານີ້ ເຈົ້າທຸກຍ້ອນວ່າໄດ້ລູກຜູ້ນີ້ນີ້ແຫຼະ ທຸກແຮງເນາະ. ທັງທຸກທັງເຈັບ ທັງເສຍເວລາ ບໍ່ໄດ້ຫາຢູ່ຫາກິນເລີຍ. ທຸກພັດ ນ້ອງຕຸ້ມຍັງບໍ່ທັນຢາກມີເທື່ອ ອ້າຍເບິ່ງນີ້ ແຕ່ກວາງນີ້ຍັງຢາກມີຢູ່ແມ່ນບໍ່? ຢາກໄດ້ໄວໆນີ້ແມ່ນບໍ່ນີ້? ວິດໜ້ອຍໜຶ່ງນີ້ກໍມີແລ້ວ. ເຮັດຈັ່ງໃດພີ່ນ້ອງເຮົາ ບໍ່ຊ່າງຄິດວ່າ ອັນນີ້ເຮົາບັງຄັບໃຜບໍ່ໄດ້ ຕ້ອງໄດ້ບອກ ຄືຂ້ອຍບອກເຈົ້ານີ້ແຫຼະກວາງ ໄດ້ແຕ່ໃຫ້ຄຳແນະນຳ. ກໍຍັງບໍ່ໄປກໍບໍ່ເປັນຫຍັງ ແມ່ນ້ອງຕຸ້ມກໍຍັງໜ້າຈະໄດ້ໄປກ່ອນ. ອ້າຍກວາງເຂົາບໍ່ມັກ. ເຈົ້າຄິດວ່າເປັນແນວໃດອ້າຍກວາງ ຝັງເຂັມນີ້? ຢ້ານບໍ່ມີລູກ. ຍັງບໍ່ມີລູກ. ລູກປະມານ 3 ປີ. ອໍ ຍັງບໍ່ມີລູກ. ເຈົ້າຢາກໄດ້ລູກໄວໆນີ້? ແມ່ນ. ເຮັດແນວໃດອາກວາງ ຄືຄິດແບບນັ້ນ? ເຈົ້າຊິລ້ຽງກໍເຈົ້າກຸ້ມຢູ່ບໍ່? ວຽກກໍບໍ່ມີເຮັດ. ເຈົ້າຊິເອົາໃສມາໃຫ້ລູກກິນ ອາກວາງ? ວ່າເປັນເຈັບເປັນໄຂ້ເດ້ບັດນີ້. ຄັນສົມມຸດວ່າບໍ່ມີໃຜເຂົ້າມາ ບໍ່ລີບໍ່ໃຈ ແລ້ວກໍຂ້ອຍບໍ່ໄດ້ເຂົ້າມາ ຊິເຮັດແນວໃດ ອາກວາງ? ຊິກຸ້ມຢູ່ບໍ່? ເຈົ້າລອງຄິດເບິ່ງເດີ ອາກວາງ ຕອນນີ້ນະ ນ້ອງຕຸ້ມນະ ບໍ່ຖ້າອັນນັ້ນກໍຮູ້ແລ້ວ ນ້ອງຕຸ້ມຍັງບໍ່ທັນຢາກມີເທື່ອ ເພາະວ່າມັນທຸກ ທຸກແລະທັງເຈັບທັງອີ່ຫຍັງ. ເຈົ້ານະບໍ່ໄດ້ເຈັບ ເຈົ້າຍັງບໍ່ທັນຄິດເທື່ອ ອາກວາງ. ຫັ້ນແຫຼະ ເຈົ້າບໍ່ໄດ້ເຈັບແລ້ວ ນ້ອງຕຸ້ມເປັນຄົນຖືພາ ເປັນຄົນເກີດ. ເຈົ້າໄປຕົນເມຍບໍ່ ອາກວາງ? ເຫັນເມຍເຈົ້າທຸກແບບນີ້ ຊິຕົນຢູ່ບໍ່? ຮະ? ບໍ່ຮູ້. ລອງຖາມເບິ່ງດູ ນ້ອງຕຸ້ມ ເຈົ້າເຫັນຂ້ອຍທຸກນີ້ ເຈົ້າບໍ່ອີ່ຕົນບໍ່? ລອງເວົ້າເບິ່ງ ເປີດໃຈເວົ້າໂລດແຫຼະ. ຄັນຖາມເບິ່ງ ນ້ອງຕຸ້ມລອງຖາມເບິ່ງ ຖາມເປັນພາສາເຈົ້າເບິ່ງ ບໍ່ຕ້ອງອາຍອີ່ຫຼະ. ຖາມເປັນພາສາເພິ່ນ. ຈະອາຍຫຍັງອີ່ຫຼະ? ລອງຖາມເບິ່ງ ເຈົ້າວ່າອີ່ຕົນບໍ່ ອາກວາງ ອີ່ຕົນເມຍ? ເບິ່ງເມຍເຈົ້າທຸກໆນີ້ມີລູກ ເຈົ້າຍັງຢາກໄດ້ໄວໆນີ້ຢູ່. ບໍ່ຊ່າງຊິວ່າແຫຼະ. ຖາມເມຍກ່ອນ. ຖາມເມຍ. ນ້ອງຕຸ້ມນະຢາກຟັງຢູ່ແລ້ວ ບໍ່ໄດ້ຖາມ ເຮົາຖາມຫຼາຍເທື່ອແລ້ວ. ກ່ອນຊິວ່ານັ້ນ ນ້ອງຕຸ້ມນະບໍ່ກ້າເວົ້ານຳເຈົ້າ ຢ້ານເຈົ້າຢາກມີລູກ ຢ້ານເຈົ້າຮ້າຍແຫຼະ. ບໍ່ ບໍ່ໄດ້ຮ້າຍ. ຂ້ອຍອີ່ຕົນບໍ່ເຫັນ ເຈົ້າເບິ່ງດູ ທຸກໆນີ້ມີລູກນະ ມັນບໍ່ແມ່ນງ່າຍໆໃດ໋ກວາງ. ອັນນີ້ຍັງບໍ່ທັນໄດ້ລ້ຽງໃດ໋. ນ້ອງຕຸ້ມນີ້ຢາກຟັງ 100% ຢູ່ແລ້ວ. ທຸກແຮງບໍ່ ນ້ອງຕຸ້ມມີລູກນະ? ໂດຍ ໄດ້ບົດຮຽນແລ້ວແມ່ນບໍ່? ໃຫ້ໃຫຍ່ກວ່ານີ້ ບໍ່ແມ່ນວ່າບໍ່ມີເລີຍໃດ໋ກວາງ ໃຫຍ່ກວ່ານີ້ໜ້ອຍໜຶ່ງ ນ້ອງຕຸ້ມຍັງນ້ອຍແຮງໃດ໋. ບາງເທື່ອນະ ໂອ້ ຄັນເວົ້າໄປແນວບໍ່ດີ ນ້ອງຕຸ້ມນັ້ນເກີດຕັ້ງແຕ່ 13 14 ບາງເທື່ອໂອກາດຊິບໍ່ລອດກໍຍັງມີ. ແມ່ຕາຍລູກລອດກໍເຫັນຫຼາຍໄດ໋ແບບນີ້ນະ. ໃຄແຕ່ນ້ອງຕຸ້ມຍັງເອົາຊີວິດມາລອດນັ້ນແຫຼະ. ຄັນບໍ່ໄດ້ໄປເອົາພົກອອກນັ້ນ ເສຍເລືອດຫຼາຍນີ້ຕາຍໄດ໋ກວາງ. ຮູ້ບໍ່ນ້ອງຕຸ້ມເລື່ອງນີ້ກະ? ຄົນຕາຍກໍຫຼາຍໄດ໋ ເສຍເລືອດນະ. ເລືອດອອກຫຼາຍ ພັດມັນຄ້າງຢູ່ອັນນັ້ນ ຮັກສາຕົວເອງມັນບໍ່ໄດ້ເຊົາຈັກເທື່ອ ມັນຍັງບໍ່ໝົດເດ້. ພົກນະມັນແຕກອອກພີ່ນ້ອງ ທີ່ວ່າກັນລຸລູກແທ້ງລູກຫັ້ນແຫຼະ ຕາມທີ່ໝໍບອກພີ່ນ້ອງເຮົາເວົ້ານີ້ກະ. ຍັງຢາກມີຢູ່ບໍ່ບັດນີ້ກວາງ? ຍັງຢາກໄດ້ໄວໆນີ້ຢູ່ບໍ່ລູກນະ? ບໍ່ແລະ ຄິດເບິ່ງເດີ ອັນນີ້ມາບອກເຈົ້າຊື່ໆ. ຂີ້ຄ້ານລ້ຽງລູກ ວຽກເຮັດກໍບໍ່ມີ. ນີ້ເຫັນເນາະ ຈັກມີວຽກເຮັດໃຫ້ແດ່. ແມ່ນ ໃຫ້ມັນເປັນຫຼັກເປັນແຫຼ່ງກ່ອນ ຫາວຽກເຮັດວຽກໄດ້ ຢາກມີກໍ 2 ປີບໍ່ໄດ້ດົນໃດ໋ກວາງ ເຂົ້າມານີ້ກໍຊິຮອດ 2 ເດືອນລະ ແປັບດຽວໜຶ່ງຈະເຫັນ. ມັນບໍ່ດົນດອກ ແຄ່ນີ້ນ້ອງຕຸ້ມ ດຽວນີ້ກໍ 14 ເຂົ້າ 15 ເນາະ ປະມານ 17 ປີ. ຂາຍໄດ້ 18 ແລ້ວເວີຍ. 17 18 ໝ່ອງນີ້ກໍພໍດີໃຫຍ່. ຄັນສົມມຸດວ່າເຈົ້າຢູ່ໄທນີ້ ເຈົ້າຕິດຄຸກໄດ໋ອາກວາງ ຄະດີພາກຜູ້ເຍົາ ຮູ້ບໍ່? ບໍ່ຮູ້. ເອົາເມຍ ຫຼືວ່າເອົາລູກຍັງບໍ່ຮອດ 18 ປີ ຕິດຄຸກໄດ້ຢູ່ໄທນະ. ຢູ່ໄທບໍ່? ຢູ່ລາວເຂົາເຈົ້າ ເຂົາຟ້ອງ ເຂົາແຈ້ງຄວາມກໍຕິດຄືກັນນັ້ນແຫຼະ. ແຕ່ວ່າອັນນີ້ກໍຍັງໄຄ ຊຸມເຈົ້າລົມກັນ. ຄິດແລ້ວນ້ອງຕຸ້ມ ຫຼາບແລ້ວເນາະ. ຈື່ບັດນີ້ ສ່ຳວ່າໄດ້ບົດຮຽນ ອັນນີ້ກໍໃຫ້ເປັນບົດຮຽນເດີກວາງເດີ. ຝັງເຂັມກໍດົນມີລູກເນາະ. ເຮົາໄປເອົາອອກແລ້ວ ເຮົາກໍມີແລ້ວແຫຼະ. ຊຸມເຈົ້າສັກ ຄັນສົມມຸດວ່າໄປສັກເອົາຊະ ໄປສັກນີ້ມັນໄດ້ໄປທຸກເດືອນໄດ໋. ລືມມື້ກໍບໍ່ໄດ້ ລືມມື້ກໍແປັບດຽວກໍມີລູກ. ອັນນີ້ຕາມທີ່ໝໍເວົ້າໄດ໋ກວາງ ເຮົາໄປຖາມເບິ່ງໝໍ. ຄັນວ່າກິນຢາເອົາກໍກິນ ກໍກິນຕະຫຼອດນັ້ນແຫຼະ. ມັນກໍບໍ່ດີເທົ່າຝັງເຂັມດອກ. ເຮົາໄປສີດ ເຮົາໄດ້ເຈັບຕະຫຼອດ ແລ້ວກໍທ່ຽວໄປຕະຫຼອດ. ຝັງເຂັມເທື່ອດຽວແລ້ວກໍແລ້ວເລີຍ. ແລ້ວມັນບໍ່ແມ່ນວ່າບໍ່ມີເລີຍເດ້ອາກວາງ. ອັນນັ້ນເຂົາເຈົ້າເອີ້ນວ່າເຮັດໝັນ. ເຮັດໝັນແລ້ວມັນບໍ່ມີເລີຍ. ຄືສົມມຸດວ່າຄົນທີ່ວ່າໄດ້ລູກຫຼາຍແລ້ວ ບໍ່ຢາກມີແລ້ວຫັ້ນນະ. ຫວ່າງໃດນີ້ກໍພາເຂົາເຈົ້າໄປຝັງເຂັມໄດ້. ລູກເກົ້າຄົນ ລວມຕາຍຫັ້ນ 16. ນ້ອງຈັນ ເຈົ້າຮູ້ບໍ່ຢູ່ບ້ານຫຍັງເດ? ຈັກຄົນຕາຍ? ເກົ້າຄົນ ກໍໝ່ອງເຈັດຄົນພຸ້ນແຫຼະ. ບ້ານອັນນັ້ນນະນ້ອງຕຸ້ມ ຢູ່ໃກ້ໆກັບບ້ານເຈົ້າຫັ້ນນະ. ຈັກຊື່ບ້ານອີ່ຫຍັງວະ ຫຍັບໄປອີກຫັ້ນນະ ຫ້ວຍແຈ້ງບໍ່? ຫ້ວຍແຈ້ງ ຫ້ວຍແຈ້ງເດ້. ອັນນັ້ນແຫຼະພີ່ນ້ອງ ຄອບຄົວນ້ອງຈັນນັ້ນແຫຼະ ໄປຟັງຄລິບ. ໂອ້ຍ ອາກວາງເອີຍ ອັນນັ້ນນະທຸກແຮງອີ່ຫຼີ. ເຂົ້ານະເອົາໄປໃຫ້ສີ່ກະສອບນີ້ 2 ອາທິດໝົດ. ຄັນເຈົ້າຢູ່ແບບນີ້ກໍມັນກໍຍັງໄຄກວ່າ ໄຄກວ່າຫຼາຍແຫຼະ ກິນແຕ່ສອງຄົນ ເຂົ້າກະສອບໜຶ່ງ ເຈົ້າກຸ້ມຈັກເດືອນ? ເຂົ້າໜຶ່ງ ປະມານ ໄດ້ລະປະມານ 4 ເດືອນ. ນີ້ ກະສອບໜຶ່ງ 4 ເດືອນ. ສອງຄົນກິນ. ນັ້ນແຫຼະ ມັນບໍ່ໄດ້ເປືອງ ເຫັນບໍ່? ແມ່ນ ຄັນຫຼາຍຄົນ ຄັນລູກຫຼາຍມັນກໍແຮ່ງເປືອງ. ບັດນີ້ຄິດເບິ່ງ ເຈົ້າກໍຍັງບໍ່ທັນໄດ້ມີວຽກເນາະ ອາກວາງ ຫາວຽກຍັງບໍ່ໄດ້ຢູ່ນີ້ນະ. ຊິເອົາເງິນແຕ່ໃສມາລ້ຽງ? ບໍ່ເຄີຍໄປຫາວຽກ ຢ້ານນະ. ອາຍບໍ່? ຢ້ານ. ຢ້ານຫຍັງອາກວາງ? ເຈົ້າກໍໃຫຍ່ແລ້ວກໍໄປຫາວຽກເຮັດແຫຼະ. ບໍ່ເຄີຍໄປຫາ ບໍ່ເຄີຍໄປຫາ ຍາກ ບໍ່ຮູ້ພາສາລາວ. ໂອ້ຍ ມັນບໍ່ໄດ້ມີຫຍັງຫຼາຍດອກອາກວາງ ກໍຄືເຮົາເວົ້າກັນນີ້ແຫຼະ ເວົ້າກັນແບບນີ້ແຫຼະ ລົມກັນແບບນີ້ ບໍ່ແມ່ນວ່າ ມັນກໍບໍ່ມີຜູ້ໃດເຄີຍມາແຕ່ດົນອາກວາງເອີຍ. ພາສາລາວ ເວົ້າຄັດເຖີດ. ມັນບໍ່ໄດ້ມີຫຍັງຫຼາຍດອກອາກວາງ ເຮົາເຮັດວຽກເຮົາກໍມີແຕ່ເຮັດຫັ້ນເຮັດນີ້ ບໍ່ໄດ້ສູ່ເວົ້າດອກ. ນ້ອງຕຸ້ມນີ້ເດ້ ຄືນ້ອງຕຸ້ມນີ້ໄດ້ເວົ້າໄດ້ ໄດ້ເວົ້າຫຼາຍໃນວຽກຜູ້ຍິງ ມີແຕ່ບໍລິການແບບຊື້ອັນນັ້ນຊື້ອັນນີ້ ຂາຍເຄື່ອງເດ້ ຕ້ອງໄດ້ເວົ້າ ຕ້ອງໄດ້ເອີ້ນລູກຄ້າ ແມ່ນບໍ່ນ້ອງຕຸ້ມ? ຕ້ອງໄດ້ເວົ້າກັບລູກຄ້າຕະຫຼອດເນາະ. ນ້ອງຕຸ້ມໄປເຮັດວຽກຕອນແລກກໍເວົ້າພາສາລາວເປັນບໍ່? ເປັນ ບໍ່ໄດ້ຫຼາຍ. ເປັນກໍຄືອາກວາງນີ້ແມ່ນບໍ່? ບາງເທື່ອບໍ່ໄດ້ເທົ່າອາກວາງຊ້ຳ. ເຈົ້າຍັງນ້ອຍ ຢູ່ຕະຫຼອດແປັບດຽວມັນກໍເປັນໄດ້ອາກວາງ ອັນນີ້ນະ. ໂອ້ຍ ເວົ້າ ຢູ່ນຳຄົນລາວບໍ່ໄດ້ເວົ້າພາສາສູ່ເຈົ້າກໍແປັບດຽວມັນກໍເປັນ ລືມ. ເປັນ ເປັນພາສາລາວ. ນ້ອງຕຸ້ມນີ້ແຮ່ງນ້ອຍກວ່າເຈົ້າອີກ 12 ປີ 11 12 ຍັງຊິໄປເຮັດວຽກນະ ຍັງເປັນອາກວາງ. ເຮັດວຽກ. ນ້ອງຕຸ້ມພັດເປັນຄົນຫົວໄວອີກພີ່ນ້ອງ ທີ່ວ່າກໍຄົນສະຫຼາດແດ່ ສະຫຼາດແຕ່ນ້ອຍຫັ້ນແຫຼະ ຂາຍເຄື່ອງຂາຍຫຍັງເດ້ ຕ້ອງໄດ້ຄິດ ຕ້ອງໄດ້ອີ່ຫຍັງຕະຫຼອດ ເອີ້ນລູກຄ້າ. ຖ້າສົມມຸດວ່າອາກວາງໃຫ້ໄປຝັງເຂັມນີ້ໄປບໍ່ນ້ອງຕຸ້ມ? ໄປ. ອີກໄວໆນີ້ກໍຊິໄດ້ພາແມ່ເຈົ້າໄປຝັງເຂັມ. ຍາມມີລູກອີກແຮ່ງຊິທຸກ ເຮືອນກໍຈອບແຕ່ຊິມ້າງ. ໂອ້ຍ ຂຸດຢູ່ໝ່ອງໃດນ້ອງຕຸ້ມ? ຢູ່ທຳ ໃກ້ເຮືອນນະບໍ່? ໃກ້ເຮືອນ. ໂອ້ ປູ່ຂ້ອຍນະ. ໄປຢູ່ເຮືອນປູ່ເຈົ້ານະ? ພໍ່ເຈົ້າຊິໄປເຮັດເຮືອນຢູ່ໝ່ອງຫັ້ນບໍ່? ຈັກບໍ່. ອ້າຍຖາມມື້ກີ້ນີ້ນະ ອ້າຍເຂົ້າໄປ ວ່າຊິໄປຫາເຈົ້າຢູ່ຫັ້ນ. ພໍດີວ່າເຈົ້າເມືອກ່ອນປະມານ 10 ນາທີນີ້ແຫຼະ. ມາວ່າ ອ້າຍຖາມວ່າຊິເຮັດຫຍັງຢູ່ຫັ້ນ ລາວວ່າຊິເຮັດເຮືອນຢູ່ຫັ້ນ ໜ້າຈະຊິມ້າງໄວໆນີ້ນັ້ນແຫຼະ. ຈະໄດ້ເວົ້າແລ້ວນ້ອງຕຸ້ມ ເວົ້າກັບພໍ່ເຈົ້າ. ເວົ້າ. ຍັງມ້າງເຮືອນນີ້. ລາວວ່າແນວໃດນະ? ຈັກໂອ້ ຊິມ້າງຄືເກົ່າແມ່ນບໍ່? ອ້າຍກໍບໍ່ຊ່າງຊິບອກ ອັນນີ້ກໍໄດ້ແຕ່ບອກຫັ້ນແຫຼະ ເຮົາບັງຄັບເພິ່ນບໍ່ໄດ້ດອກ. ອ້າຍນະຢາກໄດ້ເມຍ ຢາກໄດ້ເມຍແຮງເດນີ້. ໂອ້ຍ ໝົດຄຳຊິເວົ້າເຮົາກໍໄດ້ ຄົນພັດຊິວ່າກໍຄົນບໍ່ເຕັມປານໃດຊ້ຳເນາະ ອ້າຍເຈົ້າກໍເນາະ. ໂດຍ. ພໍ່ເຈົ້າວ່າຢ້ານອ້າຍເຈົ້ານະຂ້າຕົວຕາຍ. ໂດຍ. ຄັນບໍ່ແຕ່ງເມຍໃຫ້ນະ. ຢ້ານຢູ່ບໍ່ນ້ອງຕຸ້ມເລື່ອງນີ້? ຢ້ານ. ຂ້າຕົວຕາຍຊິພໍແຮງອີກ ຮັກລູກຫັ້ນແຫຼະ ລູກຊາຍຄົນດຽວ ແທນທີ່ນະ ຄືຊຸມເຈົ້ານີ້ ອາກວາງຈະຈ່າຍຄ່າດອງນ້ອງຕຸ້ມເທົ່າໃດ? ເຮັດບໍ່ດອງຊຸມເຈົ້າກະ? ບໍ່ໄດ້ເຮັດເນາະ ໄດ້ຈ່າຍບໍ່ຄ່າດອງ? ບໍ່ມີເງິນ. ນີ້ ກໍແບບນີ້ແຫຼະ ຄັນເຮົາບໍ່ມີ ເຮົາກໍພາກັນມາສ້າງມາສາຫາເງິນຊ່ອຍກັນ ຄັນຢາກໄປຈ່າຍກໍໄປຈ່າຍ ມັນບໍ່ແມ່ນຊິມາບັງຄັບກັນໃຫ້ພໍ່ແມ່ໄປຂາຍເຮືອນ. ທີ່ວ່າລາວກໍ ພໍ່ນ້ອງຕຸ້ມກໍເຮັດດີໄດ໋ ບໍ່ໄດ້ເອົາຄ່າດອງອີ່ຫຍັງນຳເຈົ້າ ພັດລາວພັດລູກຜູ້ຊາຍ ລູກຜູ້ຊາຍລາວພັດຊິຢາກໄດ້ເມຍ ພັດເອົາຄ່າດອງບໍ່ແພງ ເຂົາບໍ່ມາຢູ່ນຳແມ່ນບໍ່ ຄັນບໍ່ແຕ່ງ? ບໍ່. ໂອ້ຍ ຍາກ ເຈົ້າມາເອງຫວາ? ຂີ່ລົດຫວາມາ? ຂີ່ລົດຈັກຫວາມາ? ບໍ່ ອ້າຍວິລີມາສົ່ງ. ອ້າຍວິລີມາສົ່ງ. ບໍ່ມີລົດຈັກ. ເອົາ ລົດໃຜສະຈອດຢູ່ຫັ້ນ? ເຮືອນ ອື່ນ. ເຮືອນຫຼັງນັ້ນ. ອ້າຍຄິດວ່າລົດໂຕພໍ່ນ້ອງຕຸ້ມຂີ່ມາ ບໍ່ແມ່ນບໍ່? ຄືກັນ ຄືວ່າຢ້ານຂີ່ລົດມາເອງ. ດີລະ ຄອງຢາກເມືອຢູ່ອາກວງເອີຍ ມື້ໃດເດ້ຊິໄດ້ເມືອ. ມີລົດ ບໍ່ເປັນຂັບລົດຈັກ. ຮະ? ບໍ່ມີ ບໍ່ເປັນຂັບລົດຈັກ. ອາກວງຂັບບໍ່ເປັນບໍ່? ເປັນແຕ່ໜ້ອຍໜຶ່ງ ບໍ່ໄດ້ເປັນຫຼາຍ. ບໍ່ໄດ້ຂັບຕະຫຼອດເນາະ. ໂດຍ ຂັບຕະຫຼອດແລ້ວຂັບບໍ່ເກັ່ງ. ນ້ອງຕຸ້ມເຄີຍຂັບບໍ່ລົດຈັກ? ແຮງແຕກບໍ່ເປັນ. ຈັກຂັບແບບໃດໄປ. ລົດຖີບກໍຂີ່ເປັນບໍ່ນ້ອງຕຸ້ມ? ບໍ່ເປັນໝົດ. ຖີບກໍບໍ່ເປັນ ຄືກັນເລີຍກັບນ້າສາວ ນ້າສາວອ້າຍກໍບໍ່ເປັນຄືກັນ ຂັບລົດກໍບໍ່ເປັນ ບໍ່ເຄີຍ. ໃຜຊິກ້າຂີ່ນຳ ເປັນ ເປັນໄປ. ເຈົ້າກໍບໍ່ຊັນແຫຼະ ຊ້ຳບໍ່ເປັນແລ້ວກວາງ ລົ້ມ ເອົາເຈົ້າຂີ່ລົດກະ ມີໃຜກ້າຂີ່ນຳ? ໃຜຊິກ້າຂີ່ນຳ? ຢືມລົດເຂົາກໍບໍ່ກ້າໃຫ້ຢືມແລ້ວເນາະ. ເອີ ບໍ່ກ້າຢືມນະ ຢ້ານເພ. ຈຳເປັນແຫຼະ ຄັນຢືມມາເຮັດກາເຟກໍໄດ້ແປງໃຫ້ເຂົາແຫຼະ. ແປງໃຫ້ເຂົາ ຢືມລົດເຂົາ ມັນສະບາຍເດ້. ມັນບໍ່ຍາກ ດອກ ລົດເອງໃຫ້ນະ. ເຮົາຮຽນຂັບລົດນະ ກໍບໍ່ຕ້ອງຂີ່ໄວ ຂີ່ຊ້າໆ ຄັນວ່າຮຽນໃຊ້ແຕ່ເລກ 3 ກັບເລກ 4. ອັນນີ້ຮຽນມາເປັນໃຊ້ເລກ 1 ຈັບ. ໂອ້ຍ ຍົກລໍ້ເລີຍແມ່ນບໍ່? ຍົກລໍ້ ຂອງເອີຍ ຂະໜາດລົດ ເຂົາເຮັດກະໄປຄ່ອຍໆ ຄ່ອຍໆ ເອົາ ຈັບໜຶ່ງ. ບໍ່ ຄັນວ່າຮຽນຂັບໃໝ່ບໍ່ຕ້ອງໃຊ້ເລກ 1 ເລກ 2 ມັນຊິຊັດ ໃຊ້ເລກ 3 ເລກ 4 ໂລດ. ເພາະວ່າໃຊ້ເລກ 1 ມັນຄ່ອຍໆໄປ ໃຊ້ເລກ 1 ເລກຈັບ ເລກເຫງົາ ດັບເລີຍແມ່ນບໍ່? ແມ່ນ. ອັນນີ້ລົດທຳມະດາຊື່ໄດ໋ ລົດມີຄານນີ້ແຮງກະແຕກໄດ້ກວາງ ຂັບບໍ່ຍາກ ລົດມີຄານນະ. ຍາກ. ປ່ອຍຄານນີ້ ປ່ອຍບາດດຽວກໍດັບ ຍົກລໍ້ພຸ້ນແຫຼະ. ໂອ້ຍ ຍາກ ໃຫ້ຂັບລົດອັນນີ້ເປັນກ່ອນເລີຍ ຊິມາບອກ. ເອົາແບບມັນຂັບແບບໃໝ່ ແບບ ນ້ອງຕຸ້ມເຄີຍບໍ່? ເຄີຍຮຽນຂັບບໍ່? ບໍ່ເຄີຍເລີຍ. ຢ້ານໄດ້ຂີ່ລົດ. ເຈົ້າຢ້ານບໍ່ນ້ອງຕຸ້ມ? ບໍ່. ເອີ ເຮົາຍັງບໍ່ເຄີຍເຫັນນ້ອງຕຸ້ມຊ້ອນລົດຈັກຈັກເທື່ອ. ຢ້ານລົ້ມບໍ່ນ້ອງຕຸ້ມ? ຄັນອາກວາງຂັບລົດນີ້ກ້າຂຶ້ນລົດຢູ່ບໍ່? ກ້າ. ກ້າເນາະ. ໂອ້ຍ ຂີ່ຊ້າໆ ອາກວາງ ຄັນຮຽນໃໝ່ກະ ມີລົດຈັກໃຫ້ໝູ່ຊ້ອນ. ເອົ້າ ອັນນີ້ກະບໍ່ຍາກດອກ. ມື້ນີ້ຄືຝົນຊິຕົກເນາະ ອາກວາງເນາະ. ແມ່ນແຫຼະ. ຍັງບໍ່ທັນໃສ່ຢູ່ລົບນະ. ເປັນລະບໍ່? ເມື່ອກີ້ນີ້ບໍ່ໃຈໄດ້ບອກໄປແລ້ວໄດ໋. ເປັນ. ຊິໃສ່ຢູ່ຕິ? ຝົນຕົກມັນຍາກໄດ໋ກວາງ ອັນນີ້ບອກເຈົ້າຕະຫຼອດໄດ໋. ຍາກ ເພາະວ່າພາກັນຫອບເຄື່ອງ ຫອບຂອງ ຫອບເຂົ້າ ຫອບອີ່ຫຍັງໜີແຫຼະ. ຄັນມັນຕົກມາຊິເອົາໄພບັດໄປຄຸມກ່ອນຫວາ? ໂດຍ ໄພບັດກໍຂາດຄືເກົ່າອາກວາງ ຍັງບໍ່ວິດດອກ. ຕ້ອງໄດ້ໃສ່ຫັ້ນລະ ຈັ່ງໃດກໍຕ້ອງໄດ້ໃສ່. ມັນກໍບໍ່ຍາກເຮົາອີກເດ້. ນ້ອງຕຸ້ມຢ້ານປຽກຢູ່ບໍ່ ຝົນຕົກນະ? ໂດຍ. ຢ້ານປຽກ ອົດ ມັນກໍບໍ່ມີເງິນ ມີແຕ່ເງິນຢູ່ ເຮັດໂລດ. ເຫຼັກຕະປູອີ່ຫຍັງເຮົາກໍມີແລ້ວ ຂຶ້ນບໍ່ໃຈໄດ້ບອກລາຍລະອຽດລະ. ເຮົາຍັງບໍ່ໄດ້ເຮັດອີກ ກໍຈຳເປັນໄດ້ເຮັດໃຫ້ອີກແລ້ວບັດນີ້. ມື້ນັ້ນກໍແບບເຈົ້ານີ້ແຫຼະອາກວາງ ຢູ່ບ້ານກາງ ບອກກັບເຈົ້າໃສ່ສະໂຄກໄວ້ນີ້ແຫຼະ ກໍໂຄງການລົງໄວ້ນີ້ ໃສ່ກໍບໍ່ໃສ່ຈັກເທື່ອ ປູນຈົນຊິແຂງ ຈົນໄດ້ເຮັດໃຫ້ກັບເຈົ້າໄດ້ມື້ນັ້ນນະ. ໄປມາຫາໄດ້ເປັນຊ່າງຊັ້ນນີ້ນະ. ອັນນີ້ກໍຢ້ານຊິໄດ້ເຮັດໃຫ້ຄືເກົ່າແຫຼະ. ເຂົ້າໃຈຢູ່ບໍ່ກວາງ ບໍ່ໃຈບອກເຈົ້ານະ? ເຂົ້າໃຈ. ເຮັດຕິບັດນີ້. ມັນຕ້ອງໄດ້ເຮັດຫັ້ນແຫຼະ ເຮືອນຫຼັງໃດກໍໄດ້ເຮັດເບິດເດ້ ມັນຈັ່ງບໍ່ປຽກ. ນ້ອງຕຸ້ມວ່າ ເອີ ມື້ໃດເດ້ຜົວເຮົາຊິເຮັດນີ້. ນ້ອງຕຸ້ມເຄີຍບອກອາກວາງເຮັດຢູ່ບໍ່? ບໍ່. ມື້ໃດເດ້ຜົວເຮົາຊິເຮັດນີ້ເດ້ ເຮົາຢ້ານປຽກເດ້ເນາະ ນ້ອງຕຸ້ມເນາະ. ໂອ້ຍ ຫຍອກນ້ອງ. ອັນນີ້ກະດີຄັກແນ່ ດີເບິດທຸກຢ່າງ ແລ້ວກະດີໃຈກັບນ້ອງຕຸ້ມ ແລ້ວກະອາກວາງ. ທຸກໃຈຢູ່ບໍ່ ເຫັນເມຍທຸກນະ? ໃຄແຕ່ຍັງຮູ້ຄຶດເນາະ ເມຍຄັນ ນອນກໍບໍ່ໄດ້ນອນ. ນ້ອງຕຸ້ມນອນມື້ລະຈັກຊົ່ວໂມງຕອນຄັນນັ້ນ? ບໍ່ໄດ້ນອນເລີຍ ເກົາຕະຫຼອດ. ໄດ້ນອນເລີຍ. ໂອ້ ຕີຕົ້ນ ແບບນີ້ແຫຼະກວາງ ຄັນເປັນມາແລ້ວມັນທໍລະມານ. ເຈົ້າເຫັນເມຍເຈົ້າຖືພາ 9 ເດືອນ ບໍ່ໄດ້ແມ່ນນ້ອຍໆໄດ້ 9 ເດືອນ ກໍຮອດປີ ຖືພາມາແລ້ວເກີດແລ້ວກໍ ໂອ້ຍ ຍາກບໍ່? ເຫັນ ນ້ອງຕຸ້ມນີ້ຮູ້ແລ້ວລົດຊາດ ຄຳວ່າມີລູກນະມັນທຸກສ່ຳໃດເນາະ ນ້ອງຕຸ້ມເນາະ. ເຮົາກໍຍັງບໍ່ເຄີຍມີປະສົບການແບບນີ້ຈັກເທື່ອ ກໍອາໄສຖາມຄົນອື່ນ ຖາມຄົນທີ່ຮູ້ຫັ້ນແຫຼະ ກໍໄດ້ມາບອກ ບອກກັນເບິດທຸກຢ່າງແຫຼະພີ່ນ້ອງ. ທຸກເລື່ອງເລີຍ. ກິນຫຍັງມື້ແລງ ກິນປານະບໍ່? ຍັງ. ຊື້ປາມາໃຫ້. ຊິເຮັດແນວໃດກິນປາກວາງ? ປີ້ງ. ປີ້ງ. ຜູ້ໃດເປັນຄົນເຮັດນະ? ນ້ອງຕຸ້ມບໍ່ເຮັດນະ? ອາກວາງ ເຮັດເອງ ໄມ່ເຮັດ. ສ່ວນຫຼາຍແມ່ນເຈົ້າເຮັດແມ່ນບໍ່ ກວາງເຮັດກິນ? ດີແລ້ວ ນ້ອງຕຸ້ມກະຂາຄ່ອຍຫ່າງລະ. ອັນນີ້ເດີ ອັນນີ້ເດີ. ຊ່ວງຟື້ນຟູຕົວເອງ ຮັກສາຕົວເອງ ບໍ່ຕ້ອງໃຫ້ເມຍຍົກເຄື່ອງໜັກເດີ ຊ່ຳນີ້ນະ. ເຄື່ອງໜັກນ້ອງຕຸ້ມບໍ່ຕ້ອງຍົກ ຄືຕຸກນ້ຳຫຍັງມື້ນີ້ບໍ່ຕ້ອງຍົກເດີນ້ອງຕຸ້ມເດີ. ນັ້ນແຫຼະ ອີ່ຫຍັງທີ່ເບົາໆ ເລັກໆນ້ອຍໆ ກໍເຮັດ ມັນກໍບໍ່ເປັນຫຍັງ. ເຮັດໜັກກໍບໍ່ແມ່ນຫຍັງດອກ ມັນຊິນານດີແບບຫາຍຂາດ 100% ຫັ້ນນະ. ດຽວນີ້ມັນເຊົາແລ້ວ ແຕ່ວ່າກໍຍັງບໍ່ດີຂາດ. ຮັກສາຕົວເອງ. ຢານະເບິດແລ້ວບໍ່? ຍັງ. ຍັງ. ເອົາໄວ້ກິນ ຖ້າວ່າຄັນລະກິນໂລດເດີ. ໂດຍ. ຈັ່ງຊັ້ນແຫຼະພີ່ນ້ອງ ອັນນີ້ກໍຄືຝົນຊິຕົກຄັກແນ່ແຫຼະ. ຮອດແລ້ວບໍ່? 5 ໂມງ. ຈັກໂມງແລ້ວເດ້ນີ້? 5 ໂມງເຄິ່ງແລ້ວເດ້ກວາງ. ບໍ່ໜຶ້ງເຂົ້າແທ້ບໍ່? ຈັກໂມງຊິໜຶ້ງເຂົ້າ? ກິນຄ່ຳເນາະ ກິນເຂົ້າຊິເຈົ້າເນາະ. ໂດຍ ເຄີຍກິນຄ່ຳ. ໂອ້ ບໍ່ຍາກບໍ່ ກິນຄ່ຳນີ້? ຢູ່ໃຄແຕ່ມີໄຟແລ້ວ ຕໍ່ໄຟມາແຕ່ເຮືອນເອື້ອຍເນາະ ກວາງເນາະ. ໂດຍ. ເອື້ອຍ ເຂົາຖ້າເຂົາໃຫ້ເສຍຫາຍຕະຫຼອດ ເຮືອນເອື້ອຍ. ເຂົາຕໍ່ ເຂົາເຈົ້າກໍໃຫ້ຕໍ່ຢູ່ ຈ່າຍຄ່າໄຟ ຄ່າຟືນຄ່າໄຟຊ່ອຍເຂົາເຈົ້າ. ເຮືອນອື່ນເຂົາກໍໃຫ້ຕໍ່ຄືກັນ ເອົາເງິນໃຫ້ເຂົາ. ຄືກັນ. ໄປຟັງແທ້ໆເນາະ ນ້ອງຕຸ້ມເນາະ ຖ້າຄຳອະນຸຍາດຈາກຜົວ. ຕອນແລກນະຖາມວ່າກວາງຍັງຢາກອັນນັ້ນຢູ່ ຍັງຢາກໄດ້ລູກຢູ່ ບໍ່ໄດ້ ຄວາມຄິດເຈົ້ານະກວາງ ເຈົ້າຄິດວ່າຊິບໍ່ໄດ້ເລີຍແມ່ນບໍ່ລູກນະ? ມັນບໍ່ແມ່ນແບບນັ້ນ ເຮົາຕ້ອງໄດ້ອະທິບາຍ ຕ້ອງໄດ້ບອກເດ້. ມັນບໍ່ແມ່ນບໍ່ໄດ້ເລີຍເດ້ກວາງ ຈະໄດ້ຢູ່ແລ້ວລູກນະ ຈັ່ງໃດກໍໄດ້. ຄືແບບນີ້ນະ ໂອ້ຍ ປະໄວ້ແປັບດຽວຈັ່ງໃດເຈົ້າກໍມີອີກແລ້ວ. ອີ່ຕົນນ້ອງຕຸ້ມບໍ່ແມ່ນຫຍັງດອກ ເຈົ້າບໍ່ແມ່ນຄົນຖືພາ ເຈົ້າບໍ່ໄດ້ທໍລະມານປານນັ້ນແດ່ກວາງ. ຈະມີແຕ່ແລ່ນຫັ້ນແລ່ນນີ້ ຜູ້ທຸກລະພີ້ ຕົກມາຜູ້ດຽວພີ້. ຄົນນ້ອຍໆໜຶ່ງຊິເອົາໄປເອົາມາພັດລູກສອງແລ້ວ 14 ປີ 15 ປີ ພີ່ນ້ອງ. ເອົາ ບັດນີ້ຂອບຄຸນຂອບໃຈຜູ້ໃຫຍ່ໃຈດີແດ່. ໂອເຄ ສະບາຍດີອີ່ຫຼ້າ ດຽວມື້ໜ້າມາເຈາະເບິ່ງໃໝ່ເດີ. ມາດີເດີ ສະບາຍດີ. ເອົ້າ ເຮົາຖາມເບິ່ງອາກວາງວ່າ ຄັນເມຍຢາກໄປຝັງເຂັມນີ້ໄປບໍ່? ບໍ່ຢາກໃຫ້ໄປ ບໍ່ມັກ ຕອນແລກກໍບໍ່ມັກ ບໍ່ຢາກ. ເຮົາຕ້ອງໄດ້ອະທິບາຍທຸກຢ່າງທຸກເລື່ອງແຫຼະພີ່ນ້ອງ. ນ້ອງຕຸ້ມນະຢາກຝັງເຂັມຍ້ອນຫຍັງພີ່ນ້ອງ? ຄືຮູ້ແຫຼະ ຄົນທີ່ຖືພາ ຄົນທີ່ເກີດ ມັນເຈັບ ມັນທໍລະມານ ມັນທຸກຫັ້ນແຫຼະ. ຜູ້ຊາຍກໍບໍ່ໄດ້ຮູ້ສຶກດອກ. ອາກວາງກໍສ່ຳວ່າໃຫຍ່ ລາວກໍໃຫຍ່ແຕ່ອາຍຸຊື່ໆ ຄວາມຮູ້ນ້ອງຕຸ້ມຮູ້ຫຼາຍກວ່າລາວສ່ຳໃດ. ທຸກຢ່າງນ້ອງຕຸ້ມຕ້ອງໄດ້ບອກ ຕ້ອງໄດ້ໃຫ້ເຮັດ ຈັບມືເຮັດທຸກຢ່າງພີ່ນ້ອງ. ອັນນີ້ກໍລົບຄືກັນ ເຮົາບອກໃຫ້ໃສ່ລົບກໍຍາກ ຈັກມື້ໃດຊິໄດ້ໃສ່ ຢ້ານໄດ້ລົງມືເຮັດໃຫ້ຄືເກົ່າຫັ້ນແຫຼະ. ໂອເຄພີ່ນ້ອງ ອັນນີ້ກໍຕ້ອງຂໍຂອບຄຸນທາງຜູ້ໃຫຍ່ໃຈດີ ແລະກໍທ່ານຜູ້ຊົມທຸກໆທ່ານທີ່ເບິ່ງຈົນຈົບຄລິບເນາະພີ່ນ້ອງ. ຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ. ຜິດພາດປະການໃດ ກອບປີ້ກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈກໍຝາກໄລ ຝາກແຊ ຝາກຕິດຕາມໃຫ້ກອບປີ້ແດ່ເດີພີ່ນ້ອງ. ອັນນີ້ກໍມາຈອບເບິ່ງນ້ອງຕຸ້ມ ຈອບເບິ່ງອາກວາງ ຫາກໍມາເຮືອນມື້ນີ້ ຢູ່ເຮືອນນ້ອງຕຸ້ມມາປະມານສີ່ມື້. ກວາງກໍຄິດຮອດເຮືອນ ແຕ່ວ່ານ້ອງຕຸ້ມນະບໍ່ໄດ້ຢາກມາແລ້ວເດ້ພີ່ນ້ອງ. ມັນມ່ວນກວ່າຢູ່ພຸ້ນນະ ຖ້າວ່າຢາກເຮັດວຽກເຮັດງານ ມັນກໍບໍ່ໄດ້ຍາກປານໃດດອກພີ່ນ້ອງ. ໂອເຄ ອັນນີ້ກອບປີ້ກໍຊິເດີນທາງກັບກ່ອນ ດຽວຖ້າຕິດຕາມຄລິບຕໍ່ໄປ. ສຳລັບຄລິບນີ້ກອບປີ້ຊິຂໍໂຕໄປກ່ອນພີ່ນ້ອງ ສະບາຍດີ.